ສະບາຍດີທຸກຄົນ, ມື້ນີ້ເຮົາຊິໄປຂຸດໜໍ່ໄມ້, ໄປຫາໜໍ່ໄມ້ຢູ່ໃກ້ໆທົ່ງນາ, ໄປຂຸດໜໍ່ໄມ້ນຳກັນເດີ. ອັນນີ້ນະ ບໍ່ແມ່ນ. ນີ້ ເຮົາຊິເອົາໜໍ່ອັນນີ້ ໜໍ່ໃຫຍ່ໆ ຍາວໆ ຈັ່ງຊີ້ ມາເຜົາ ມາເຜົາໄຟ. ນີ້ ນີ້ ແບບນີ້ເລີຍ. ໂອ້ ນີ້ ໜ່ວຍໃຫຍ່ແທ້ໃຫຍ່ວ່າ. ເຮົາຊິເອົາປະມານນີ້ ສອງໜໍ່ປະມານນີ້ກະຫຼາຍແລ້ວ. ນີ້ ແຕ່ປະມານນີ້ລະ. ຫຼານຊາຍມາດັງໄຟແລ້ວ, ບັດນີ້ເຮົາມາເອົາໜໍ່ໄມ້ມາເຜົາໄຟ ມາເຜົາ ມາເຜົາໃສ່ໄຟເລີຍ ຈັ່ງຊີ້ເລີຍ. ເວລາທີ່ເຮົາເອົາໄປເຮັດຊຸບ ຫຼືວ່າເຮັດໝົກ ມັນຊິຫອມໆ ຫອມໄຟ. ນີ້ ເຜົາໃຫ້ມັນໄໝ້ ແລ້ວກະມັນຫອມໆ ໄດ້ທີ່ ແລ້ວເຮົາຊິເອົາໄປປອກເປືອກ. ເຜົາໜໍ່ໄມ້ຢູ່ໄຮ່ຢູ່ນາ ເຮັດກິນຢູ່ນາ. ໂອ້ ຄວັນ. ຫຼັງຈາກທີ່ເຮົາເຜົາແລ້ວແລ້ວ ອັນນີ້ເຮົາກໍມາປອກ ປອກກາບມັນອອກ. ປອກກາບແລ້ວແລ້ວ ເຮົາຊິນຳເອົາໄປຈັກເປັນເສັ້ນນ້ອຍໆ ແລ້ວເຮົາຊິເອົາໄປຕົ້ມ ຕົ້ມໃຫ້ມັນສຸກ. ອັນນີ້ຫັ້ນຍັງບໍ່ທັນສຸກເທື່ອເດີ ເຜົາໃຫ້ມັນຫອມຊື່ໆ. ບໍ່ຮູ້ວ່າແຕ່ລະຄົນເຮັດແນວໃດ ບາງເທື່ອຊິມີຄົນເຮັດແຕກຕ່າງກັນໄປ ເປັນວິທີຂອງໃຜມັນ. ໃຜເຮັດແນວໃດ ຫຼື ມີວິທີແນະນຳ ຄອມເມັນບອກໄດ້ເດີ. ເຮັດແລ້ວສາວ. ຫື? ປອກໜໍ່ໄມ້. ຫຼັງຈາກປອກແລ້ວແລ້ວ ຊິໄດ້ປະມານນີ້ເລີຍ. ດຽວເຮົາໄປລ້າງນ້ຳ ແລ້ວຊິໄປຈັກເປັນຕ່ອນນ້ອຍໆ ແລ້ວຊິໄປຕົ້ມ. ນີ້ ເປັນແນວນີ້ເລີຍ. ເຮັດກິນຢູ່ໄຮ່ຢູ່ນາ. ອັນນີ້ຈະເປັນຖຽງນາຂອງຂ້ອຍ. ຈຸເອື້ອຍ ແລ້ວກໍພໍ່ ແລະ ອ້າຍເຂີຍຊິດຳນາຢູ່ພຸ້ນ. ຂ້ອຍເລີຍເຮັດກິນຖ້າ ເຮັດກິນຖ້າເພິ່ນ. ນີ້ພາບບັນຍາກາດວິວງາມໆ ແບບນີ້ເລີຍ. ຫຼັງຈາກທີ່ປອກເປືອກແລ້ວ ເຮົາໄປລ້າງນ້ຳໃຫ້ມັນສະອາດແລ້ວ ເອົາມາຊອຍ ເຮັດຄືຜຳໝາກຫຸ່ງເລີຍ. ແຕ່ບໍ່ຮູ້ວ່າວິທີແຕ່ລະຄົນເຮັດຄືກັນບໍ່. ແນວກິນຂຶ້ນກັບຄວາມມັກນະ. ສູດໃຜສູດມັນ ເຮັດເອງແຊບເອງ. ຢ່າດຣາມາເລື່ອງມືດຳເດີທຸກຄົນ ເພາະວ່າດຳນາແລ້ວເລັບມືມັນເຂົ້າຂີ້ຕົມ ຂີ້ຕົມເຂົ້າເລັບມືແລ້ວລ້າງບໍ່ອອກ. ນີ້ແຫຼະ ຊາວໄຮ່ຊາວນາ. ຫຼັງຈາກນີ້ເຮົາຊິເອົາໄປຕົ້ມເລີຍ ນີ້ ຫຼັງຈາກນີ້ເຮົາກໍເອົາມາຕົ້ມ ໃສ່ໝໍ້ຕົ້ມເລີຍ ຕົ້ມໃຫ້ມັນຈືດ. ນີ້ ຂອບໃຈເດີທີ່ເບິ່ງຄລິບເຮົາຈົນຈົບ ແລ້ວເທື່ອໜ້າຊິມາເຮັດຄລິບໃຫ້ເບິ່ງອີກ. ຝາກກົດໃຈ ກົດໄລ ກົດແຊໃຫ້ແດ່ເດີ. ຂອບໃຈຫຼາຍໆ. ບາຍບາຍ.